ສະບາຍດີກ່ອນເລີ່ມງານຈ້າທຸກຄົນ ມາເດີ ມາກິນເຂົ້າເຊົ້ານຳກັນ. ມື້ນີ້ສະເໜີເມນູແກງໄກ່ໃສ່ໜໍ່ໄມ້ສົ້ມຈ້າ ກິນກັບເຂົ້າເຈົ້າຄືເກົ່າ. ບໍ່ມີເຂົ້າໜຽວເນາະທຸກຄົນ ກິນກັບເຂົ້າເຈົ້າກໍບໍ່ຢາກເຂົ້າກັນປານໃດເນາະ ແຕ່ວ່າແກງໄກ່ນີ້ກໍຄືແບບແຊບ ແຊບ. ໃນແກງໄກ່ກໍຊິມີຜັກອີ່ຕູ່ ຫົວຂ່າ ຫົວສີໄຄ ໃບໝາກຂີ້ຫູດເນາະທຸກຄົນ ເພື່ອດັບກິ່ນຄາວ. ຊີວິດແຕ່ລະມື້ກໍຈົນຊິບໍ່ຮູ້ວ່າຊິກິນເຂົ້າກັບຫຍັງທຸກຄົນເອີຍ ຈົນຄິດແນວກິນບໍ່ອອກເລີຍ. ຄິດອອກແຕ່ໄກ່ນີ້ລະ. ໄກ່ກໍສັ່ງນຳຄົນທີ່ມາສົ່ງຕະຫຼາດເນາະທຸກຄົນ ໃຫ້ເພິ່ນຊື້ມາໃຫ້. ໄກ່ຢູ່ຮ້ານກໍມີຄືກັນເນາະ ແຕ່ມັນເປັນໄກ່ສັບຫັ້ນນະທຸກຄົນ ມັນເຮັດສະເພາະແບບລາບບໍ ຫຼືວ່າຜັດກະເພົາແບບນີ້ນະ ເຮົາກໍບໍ່ຢາກ ເຮົາກໍຢາກກິນແບບບ້ານເຮົາເນາະ ກໍເລີຍສັ່ງມາຕ່າງຫາກ. ສ່ວນຫຼາຍຂອງໃນຮ້ານກໍຊິບໍ່ສູ້ກິນດອກເນາະທຸກຄົນ ຢ່າງໃຊ້ກໍແບບໃຊ້ອັນແປ້ງນົວ ນ້ຳຕານເພິ່ນນັ້ນແຫຼະ ປາແດກເຮົາກໍຊື້ເອງເນາະ. ຄລິບນີ້ກໍບໍ່ມີຫຍັງຫຼາຍເນາະທຸກຄົນ ມາເດີ ມາກິນເຂົ້ານຳກັນ. ຊີວິດປະຈຳວັນຂອງຂ້ອຍກໍຊິແບບນີ້ແຫຼະ ແຕ່ວ່າຕອນທ່ຽງ ຫຼືວ່າຕອນແລງກໍມີຫຍັງກໍຊິກິນໄປເນາະ. ສ່ວນຫຼາຍຊິເຮັດແຕ່ກັບເຂົ້າຕອນເຊົ້າເທົ່ານັ້ນເນາະ ເພາະວ່າຕອນເຊົ້າຍັງບໍ່ເປີດຮ້ານ ເຮົາມີເວລາ.